ຳຖາມທີ່ເຂົາເຈົ້າຖາມ ຜູ້ຊາຍຟ້ອນນີ້ມັນຈະບໍ່ເປັນກະເທີຍບໍ່? ມີແຕ່ຜູ້ຍິງທີ່ສາມາດຟ້ອນໄດ້ ຜູ້ຊາຍບໍ່ສາມາດຟ້ອນໄດ້. ແຕ່ວ່າຂ້ອຍບໍ່ໄດ້ສົນໃຈ ຂ້ອຍມັກໃນສິ່ງທີ່ຂ້ອຍຝັນທີ່ວ່າຢາກເປັນ ມັນເຮັດໃຫ້ຂ້ອຍມີຄວາມສຸກທີ່ວ່າໄດ້ຟ້ອນທຸກໆເທື່ອ. ຫຼັງຈາກທີ່ຂ້ອຍໄດ້ຮຽນຈົບສາມັນ ຂ້ອຍເຂົ້າມາສຶກສາຢູ່ທີ່ວິທະຍາໄລສິລະປະສຶກສານະຄອນຫຼວງວຽງຈັນ ຂ້ອຍໄດ້ຮູ້ກ່ຽວກັບການຟ້ອນພື້ນເມືອງລາວນີ້ຫຼາຍຂຶ້ນ. ຂ້ອຍມັກການຟ້ອນ ຍ້ອນວ່າການຟ້ອນນີ້ມັນສາມາດຊ່ອຍໃຫ້ຂ້ອຍໄດ້ຮຽນຮູ້ຫຼາຍໆຢ່າງ ເປັນຕົ້ນແມ່ນຮີດຄອງປະເພນີ ແລະ ມັນຍັງຊ່ວຍມີບຸກຄະລິກກະພາບດີ ສາມາດສ້າງລາຍໄດ້ເປັນອາຊີບ ຫຼືວ່າວຽກເສີມໃຫ້ຂ້າພະເຈົ້າ. ແລະ ກ່ອນທີ່ວ່າຂ້ອຍຈະຕັດສິນໃຈເຂົ້າມາສຶກສາຕໍ່ຢູ່ໃນເມືອງ ກໍໄດ້ມີການປຶກສານຳແມ່ວ່າ ຢາກໄປຮຽນຕໍ່ຢູ່ໃນເມືອງ ແມ່ເພິ່ນເຂົ້າໃຈ ແລະ ກະຢາກສະໜັບສະໜູນ ແຕ່ເພິ່ນໄດ້ເວົ້າວ່າ ສາມາດຮຽນໂດຍຕົນເອງໄດ້ ແຕ່ຄອບຄົວຈະບໍ່ມີສິ່ງທີ່ວ່າສົ່ງຮຽນ ແຕ່ຕົວເອງມັກຮັກໃນເລື່ອງການຟ້ອນ ກະເລີຍຕັດສິນໃຈເຂົ້າມາວ່າ ເຮົາຕ້ອງເຮັດໄດ້ ເຮົາຕ້ອງສູ້ ເຮົາຕ້ອງສາມາດຫາວຽກເຮັດງານທຳທີ່ວ່າ ຈະສາມາດທີ່ວ່າເຮັດໃຫ້ເຮົາກ້າວຈາກຈຸດທີ່ເຮົາບໍ່ຮູ້ ໃຫ້ເຮົາຮູ້ໃນສິ່ງທີ່ເຮົາຮູ້. ສຳລັບການໃຊ້ຊີວິດຢູ່ໃນເມືອງ ກະຄືມີຄວາມຫຍຸ້ງຍາກຫຼາຍ ເພາະວ່າບໍ່ມີພີ່ນ້ອງ ໃຊ້ຊີວິດຢູ່ຄົນດຽວຕາມຫ້ອງເຊົ່າຫ້ອງແຖວ ໄປວຽກປະຈຳ ໄປຕາມໂຮງ ຕ້ອງຟ້າວກັບຫ້ອງ ເພື່ອປ່ຽນຊຸດໄປເຮັດວຽກເສີມຕໍ່ນີ້ ເພື່ອໃຫ້ທັນນີ້ ຖືວ່າມັນເປັນຄວາມທ້າທາຍ ແລະ ເຮົາຕ້ອງສູ້ ເຮົາຕ້ອງເຮັດທຸກໆຢ່າງເພື່ອໃຫ້ຢູ່ໄດ້ກັບສັງຄົມປັດຈຸບັນນີ້. ເພື່ອຢາກຮຽນຮູ້ວຽກງານຫຼາຍໆຢ່າງ ກະເລີຍເຂົ້າມາສຶກສາຢູ່ທີ່ວິທະຍາໄລສິລະປະສຶກສາ. ມັນເປັນສິ່ງທີ່ວ່າທ້າທາຍ ແລະ ກະຄິດວ່າຊິຢຸດການຮຽນ ການຮຽນກະຮຽນກ່ຽວກັບການຟ້ອນນະ ຊິຄິດວ່າຢຸດ ແຕ່ວ່າຄິດອີກມຸມໜຶ່ງກະມາຮອດເຄິ່ງທາງແລ້ວ ຢາກສູ້ຕໍ່ໃຫ້ມັນຮອດຈຸດໝາຍທີ່ວ່າຝັນເອົາໄວ້ ຄວາມຝັນທີ່ຢາກຮຽນຟ້ອນນີ້ໃຫ້ມັນຈົບ. ແລະ ກະໄດ້ຮັບໂອກາດໃດໆ ງານທີ່ເພິ່ນເຫັນເຖິງຄວາມສາມາດ ແລະ ກະພອນສະຫວັນທີ່ເຮົາມີ ທີ່ວ່າພູມໃຈກະຄືງານວັດທະນະທຳສອງຝັ່ງໂຂງລະຫວ່າງລາວໄທ. ອີກຄວາມຝັນໜຶ່ງກະຄືຢາກເປັນຄູ ຢາກເປັນຄູສອນຢູ່ຕາມວັດ ຝັນທີ່ວ່າຢາກມີທີມເປັນຂອງຕົວເອງ. ຕອນນີ້ຂ້ອຍຮຽນຈົບ ແລະ ມີວຽກເຮັດງານທຳ ມັນຍັງບໍ່ໝັ້ນຄົງ ແຕ່ວ່າມັນສາມາດສ້າງລາຍໄດ້ໃຫ້ຂ້ອຍ ຈາກການຟ້ອນແດ່ ຈາກການຕ່ຳຫູກແດ່ ວຽກປະຈຳແດ່ ວຽກເສີມແດ່ ຍັງສາມາດສົ່ງເງິນໃຫ້ທາງຄອບຄົວໄດ້ ແລະ ສິ່ງທີ່ຂ້ອຍພູມໃຈກະຄື ເວລາທີ່ວ່າຂ້ອຍອອກງານຟ້ອນ ຫຼືວ່າງານອີ່ຫຍັງລະ ມີຄລິບວິດີໂອທີ່ວ່າອອກງານຟ້ອນ ແລະ ສົ່ງໃຫ້ທາງຄອບຄົວເບິ່ງ ເປັນຕົ້ນແມ່ນແມ່ ລາວມັກ ເປັນຜູ້ຍິງຄົນໜຶ່ງທີ່ວ່າມັກ ເຮົາເປັນຄົນທີ່ວ່າມັກເລື່ອງການຟ້ອນ ເວົ້າການຂັບລຳ ເວລາເພິ່ນເຫັນຄລິບຟ້ອນ ເພິ່ນຈະຮູ້ສຶກວ່າມັນມີຄວາມດີໃຈ ແລະ ຂ້ອຍກະຮູ້ສຶກທີ່ວ່າພູມໃຈທີ່ສາມາດເຮັດສິ່ງນີ້ໄດ້. ໂອ້ຍ.